ຊຽງຂວາງ ຮັກນາງສາວເມືອງພວນ ນ້ອງເຊີນຊວນໄປທ່ຽວທີ່ໂພນສະຫວັນ ຊົມທົ່ງໄຫຫີນ ຖິ່ນເມືອງແປກນັບຮ້ອຍພັນ ມໍລະດົກໂລກນັ້ນ ຮ່ວມສືບສານກັນຕໍ່ໄປ ທ່ຽວໜອງແຮດໝອກໄໝໃກ້ຫວຽດນາມ ພູເຂົາງາມສະຫຼັບຊັບຊ້ອນ ແລະ ອ່ອນໄຫວ ທ່ຽວພູກູດ ທ່າໂທມ ແລະ ຜາໄຊ ທິວທັດທ້ອງທົ່ງໃຫຍ່ ໜາວເຢັນໃຈຕະຫຼອດທັງປີ. ສະໜັບສະໜູນໂດຍ ລາວສະກາຍເວ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ລາຍການທ່ຽວແດນເມືອງຊຽງເນາະ ກັບຂ້າພະເຈົ້ານຳພາທ່ານທ່ຽວໄປທຸກທີ່ໃນສະຖານທີ່ທ່ອງທ່ຽວຕ່າງໆ ຢູ່ພາຍໃນແຂວງຊຽງຂວາງ, ບໍ່ວ່າຈະເປັນແຫຼ່ງທ່ອງທ່ຽວທາງດ້ານປະຫວັດສາດ, ທຳມະຊາດ ແລະ ວັດທະນະທຳ, ຕອບສະໜອງຂໍ້ມູນຂ່າວສານຕາມການທ່ອງທ່ຽວ. ໃນອາທິດນີ້ທາງທີມງານຂອງພວກເຮົາເນາະ ກໍພາທ່ານມາທີ່ເມືອງໝອກເນາະ, ເຊິ່ງວ່າໃນປີນີ້ເປັນຄັ້ງທຳອິດທີ່ເພິ່ນໄດ້ຈັດເທດສະການງົວງາມ ພ້ອມກັບການສະເຫຼີມສະຫຼອງປີທ່ອງທ່ຽວລາວ 2018 ປະຈຳເມືອງໝອກ, ພ້ອມດ້ວຍການສະເຫຼີມສະຫຼອງບຸນກິນຈຽງຂອງຊົນເຜົ່າມົ້ງ ແລະ ບຸນປຸດປີຂອງເຜົ່າກຶມມຸນັ້ນເອງເນາະທ່ານຜູ້ຊົມ. ຖືວ່າປີນີ້ກໍເປັນຄັ້ງທຳອິດທີ່ເພິ່ນຈັດຂຶ້ນຢູ່ທີ່ເມືອງໝອກ ແລະ ປີນີ້ເປັນປີທຳອິດ ແລະ ປີຕໍ່ໆໄປເພິ່ນກໍຈະຈັດເປັນບຸນປະເພນີປະຈຳເມືອງໝອກ ແລະ ຈະກຳນົດເອົາວັນທີ 9 ເຖິງວັນທີ 11 ຂອງເດືອນທັນວາ ໃນທຸກໆປີ ເປັນບຸນປະເພນີຢູ່ທີ່ເມືອງໝອກແຫ່ງນີ້ເນາະ. ແລະ ໃນມື້ນີ້ທາງທີມງານຂອງເຮົາກໍຈະພາທ່ານມາຮັບຊົມກ່ຽວກັບເທດສະການງົວງາມ, ເຊິ່ງວ່າໃນມື້ນີ້ເພິ່ນກໍມີກິດຈະກຳຫຼາຍໆຢ່າງເນາະ, ເປັນຕົ້ນກໍແມ່ນແຫ່ກ້ອນກຳລັງ ພ້ອມດ້ວຍປະກວດງົວງາມ ແລະ ໃນຕອນແລງຂອງມື້ນີ້ເພິ່ນກໍຈະໄດ້ມີພິທີການປະກວດນາງສາວງາມເນາະ. ແລະ ຢູ່ໃນມື້ນີ້ກໍຖືວ່າຈະມີກິດຈະກຳຫຼາຍໆຢ່າງເນາະ, ເຊິ່ງວ່າລາຍລະອຽດຈະເປັນແນວໃດນັ້ນ ເຮົາຈະພາທ່ານໄປຮັບຊົມພ້ອມໆກັນເລີຍ. ງານເທດສະການແຂ່ງງົວງາມ ເປັນງານເທດສະການປະຈຳເມືອງໝອກ, ເຊິ່ງຈະໄດ້ຈັດຂຶ້ນທຸກໆປີໃນລະຫວ່າງວັນທີ 9 ເຖິງວັນທີ 11 ທັນວາ. ໃນປີ 2018 ນີ້, ປີທຳອິດໃນການຈັດງານເທດສະການແຂ່ງງົວງາມ ຕິດພັນກັບປີທ່ອງທ່ຽວລາວ 2018 ຂອງເມືອງໝອກ. ຖືເອົາງານດັ່ງກ່າວເປັນປາງບຸນໃຫຍ່ ໃນການຫວນຄືນມູນເຊື້ອວັນຊາດທີ 2 ທັນວາ ຄົບຮອບ 43 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ ຄົບຮອບ 98 ປີ, ຫວນຄືນມູນເຊື້ອວັນສ້າງຕັ້ງກອງທັບປະຊາຊົນລາວ ວັນທີ 20 ມັງກອນ ຄົບຮອບ 70 ປີ, ສະເຫຼີມສະຫຼອງບຸນກິນຈຽງຂອງເຜົ່າມົ້ງ ຫຼື ນໍເປເຈົ້າ, ສະເຫຼີມສະຫຼອງບຸນປົດປີຂອງເຜົ່າກຸມຸ ຫຼື ປົດນຶມມັງ, ຕ້ອນຮັບນຶມຫຶມເມະ. ພ້ອມນີ້, ພາຍໃນງານເທດສະການໃນປີນີ້ ຍັງໄດ້ກຳນົດເອົາບັນດາກິດຈະກຳຕ່າງໆ ເພື່ອເປັນການສ້າງບັນຍາກາດໃນການຈັດງານໃຫ້ມີຄວາມເບີກບານມ່ວນຊື່ນ ແລະ ສ້າງເງື່ອນໄຂໃຫ້ບັນດາທຸກພາກສ່ວນໄດ້ພົບປະສັງສັນ ແລກປ່ຽນບົດຮຽນເຊິ່ງກັນແລະກັນ ເປັນຕົ້ນແມ່ນ ເປີດຕະຫຼາດນັດວາງສະແດງສິນຄ້າຜະລິດຕະພັນທີ່ເປັນທ່າແຮງຂອງເມືອງ, ມີການແຂ່ງຂັນກິລາບານເຕະ, ບານສົ່ງ, ກິລາເປຕັງ, ໝາກຂ່າງ, ງົວຊົນງົວ. ນອກນີ້, ໃນແຕ່ລະຄ່ຳຄືນ ຍັງມີການແຂ່ງຂັນສິລະປະວັນນະຄະດີ ແລະ ປະກວດນາງສາວງາມບັນດາເຜົ່າຂອງເມືອງໝອກ ປະຈຳງານເທດສະການປີ 2018. ທັງນີ້ກໍເພື່ອຊຸກຍູ້ຂະບວນການແຂ່ງຂັນຮັກຊາດ, ສ້າງບ້ານພັດທະນາ, ຊຸກຍູ້ວຽກງານສາມສ້າງໃຫ້ເຂົ້າສູ່ລວງເລິກ, ຕິດພັນກັບຊີວິດຕົວຈິງ ຕາມແນວທາງຂອງພັກວາງອອກແຕ່ລະໄລຍະ ໃຫ້ບັນລຸຕາມຄາດໝາຍທີ່ວາງໄວ້. ທັງເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກເມືອງໝອກຄັ້ງທີ 5 ທີ່ຈະໄດ້ໄຂຂຶ້ນໃນປີ 2019 ນີ້. ພ້ອມທັງເປັນການສະເຫຼີມສະຫຼອງປີທ່ອງທ່ຽວລາວ 2018 ຢ່າງເປັນຂະບວນຟົດຟື້ນ. ກຳນົດເອົາເທດສະການແຂ່ງງົວງາມເປັນງານເທດສະການປະຈຳເມືອງໝອກ ແລະ ກຳນົດເອົາວັນທີ 9 ເຖິງວັນທີ 11 ທັນວາຂອງທຸກໆປີ ເປັນມື້ສະເຫຼີມສະຫຼອງ ເພື່ອແນໃສ່ຊຸກຍູ້ສົ່ງເສີມການປູກຫຍ້າລ້ຽງສັດ, ໂດຍສະເພາະແມ່ນລ້ຽງງົວຂອງປະຊາຊົນຊາວເມືອງໝອກ ໃຫ້ເປັນຂະບວນກວ້າງຂວາງຂຶ້ນເລື້ອຍໆ, ສາມາດກາຍເປັນຕົວແບບໃນການລ້ຽງງົວເປັນສິນຄ້າ, ສ້າງລາຍຮັບເຂົ້າສູ່ຄອບຄົວ, ແກ້ໄຂຊີວິດການເປັນຢູ່ຂອງປະຊາຊົນ, ເຮັດໃຫ້ຕົວເລກຄອບຄົວທຸກຍາກຂອງປະຊາຊົນພາຍໃນເມືອງໝອກຫຼຸດລົງໃນແຕ່ລະປີ, ສາມາດບັນລຸຕາມຄາດໝາຍທີ່ວາງໄວ້. ນອກນັ້ນຍັງເປັນການປະກອບສ່ວນໂຄສະນາ, ສ້າງຄວາມສົນໃຈໃຫ້ແກ່ນັກທຸລະກິດທຸກພາກສ່ວນ ຮັບຮູ້ຕໍ່ປະລິມານ ແລະ ຄຸນນະພາບຂອງການລ້ຽງງົວຢູ່ເມືອງໝອກ ນັບມື້ຫຼາຍຂຶ້ນກວ່າເກົ່າ. ເປັນການປົກປັກຮັກສາ ແລະ ສົ່ງເສີມວັດທະນະທຳຮີດຄອງປະເພນີອັນດີງາມຂອງປະຊາຊົນບັນດາເຜົ່າພາຍໃນທ້ອງຖິ່ນ ໃຫ້ມີຄວາມຍືນຍົງ, ພ້ອມທັງໄດ້ຮັບການພັດທະນາໃຫ້ມີຄວາມອຸດົມສົມບູນຂຶ້ນເທື່ອລະກ້າວ, ຕິດພັນກັບການສົ່ງເສີມວຽກງານທ່ອງທ່ຽວພາຍໃນເມືອງ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ເປັນການສ້າງຄວາມສົນໃຈໃຫ້ແກ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ອງທ່ຽວນັບມື້ນັບຫຼາຍຂຶ້ນ. ມື້ນີ້ເມືອງໝອກພວກຂ້າພະເຈົ້າໄດ້ຈັດພິທີປີທ່ອງທ່ຽວ 2018 ຢ່າງເປັນທາງການ, ເຊິ່ງໃນເທດສະການນີ້ໄດ້ຕາມການຕົກລົງຂອງຄະນະປະຈຳພັກເມືອງ ແມ່ນເອົາເທດສະການງົວງາມເປັນສັນຍະລັກຂອງເມືອງໝອກ. ຈຸດປະສົງຂອງຈັດເທດສະການງົວງາມນີ້ຍ້ອນຫຍັງ? ຍ້ອນວ່າມູນເຊື້ອຂອງປະຊາຊົນບັນດາເຜົ່າເມືອງໝອກພວກເຮົາ ເຄີຍລ້ຽງງົວເປັນສິນຄ້າມາກ່ອນ. ແລະ ຈາກຈຸດພິເສດເຫຼົ່ານີ້ ພວກຂ້າພະເຈົ້າໃນນາມຄະນະປະຈຳພັກເມືອງໄດ້ມີແນວຄິດເພື່ອສົ່ງເສີມການປະຊາຊົນບັນດາເຜົ່າລ້ຽງງົວເປັນສິນຄ້າ ແລະ ຕິດພັນກັບການທອມງົວ ແລະ ງົວຊົນທີ່ເປັນມູນເຊື້ອເອກະລັກຂອງປະຊາຊົນບັນດາເຜົ່າ. ແລະ ສຳລັບການຈັດງານເທື່ອນີ້ ແມ່ນແຕ່ເຮົາໄດ້ມີຫຼາຍກິດຈະກຳ ເຊິ່ງມີການຕະຫຼາດນັດວາງສະແດງສິນຄ້າຜົນຜະລິດຂອງປະຊາຊົນບັນດາເຜົ່າ ເຊິ່ງໄດ້ຈັດມາສອງມື້ກ່ອນໜ້ານີ້. ໃນນັ້ນມີຜົນຜະລິດເປັນເຜືອກ, ເປັນມັນ, ເປັນເຂົ້າ ແລະ ຜະລິດຕະພັນຫັດຖະກຳທີ່ເປັນເອກະລັກຂອງປະຊາຊົນບັນດາເຜົ່າ ໄດ້ຈັດຕັ້ງມາສອງມື້ກ່ອນໜ້ານີ້. ມື້ນີ້ແມ່ນມື້ເປີດຢ່າງເປັນທາງການ. ແລະ ໃນກິດຈະກຳນີ້ພວກເຮົາມີປະກວດງົວງາມ, ເຊິ່ງງົວງາມນີ້ແຕ່ເຮົາໄດ້ອີງໃສ່ມາດຖານທີ່ສະມາຄົມງົວຊົນທີ່ໄດ້ຕັ້ງມາກ່ອນໜ້ານີ້ເປັນຜູ້ກຳນົດມາດຖານໃນການປະກວດການໃຫ້ຄະແນນ ເຊັ່ນວ່າລວງຍາວຂອງລຳໂຕ, ຮອບເອິກ ແລ້ວກໍມີລວງສູງ ພ້ອມດ້ວຍຮູບຮ່າງລັກສະນະສີສັນຂອງງົວ ເຊິ່ງເປັນມາດຖານຂອງການໃຫ້ຄະແນນ. ເຊິ່ງການໃຫ້ຄະແນນງົວນັ້ນ ເຮົາໄດ້ແຕ່ງຕັ້ງຄະນະກຳມະການຄັກແນ່ ແລ້ວມີຄະນະຮັບຜິດຊອບ ແລ້ວກໍມີຜູ້ທີ່ຊ່ຽວຊານ ຫຼື ຊຳນານງານກ່ຽວກັບການເບິ່ງງົວ ມັນງາມ, ລັກສະນະການຍ່າງ, ລັກສະນະການ ຄວາມຍາວຂອງເຂົາ, ສີສັນຕ່າງໆເນາະ. ນັ້ນແມ່ນອັນຈຸດປະສົງໃນການຈັດງານໃນມື້ນີ້ ແລະ ພ້ອມດຽວກັນນັ້ນ ງານເທື່ອນີ້ເຮົາຍັງໄດ້ຕິດພັນກັບການສະເຫຼີມສະຫຼອງວັນສຳຄັນຂອງຊາດ ເຊັ່ນວ່າວັນຊາດທີ 2 ທັນວາ ຄົບຮອບ 43 ປີ ຫາກໍຜ່ານໄປເມື່ອກີ້ນີ້ ແລ້ວກໍເປັນການສະເຫຼີມສະຫຼອງ 70 ປີ ວັນສ້າງຕັ້ງກອງທັບປະຊາຊົນປະຕິວັດລາວ ແລະ ກໍວັນຄ້າຍວັນເກີດປະທານໄກສອນ ພົມວິຫານ ທີ່ພວກເຮົາຈັດ. ແລ້ວກໍຢາກຮຽກຮ້ອງໃຫ້ແຂກທີ່ຖືກເຊີນ ພໍ່ແມ່ປະຊາຊົນບັນດາເຜົ່າທົ່ວແຂວງຊຽງຂວາງນັ້ນແຫຼະ ເຊີນມາທ່ອງທ່ຽວເມືອງໝອກຂອງເຮົາອີກໃນປີຕໍ່ໄປ. ພວກເຮົາຖືເອົາກິດຈະການອັນນີ້ໃນທຸກໆປີ, ເຮົາຈະຈັດໃນທຸກໆປີ, ຕ່າງແຕ່ວ່າຮູບແບບວິທີການຈັດ ແຕ່ລະປີມັນອາດຈະບໍ່ຄືກັນເນາະ. ຂໍຮຽກຮ້ອງທຸກໆທ່ານ ບໍ່ວ່າທັງພາຍໃນແຂວງ ຕ່າງແຂວງ ຈົ່ງໄດ້ມາທ່ອງທ່ຽວ ແລະ ມາຢ້ຽມຊົມເມືອງໝອກຂອງພວກເຮົາຕື່ມໃນປີຕໍ່ໆໄປ. ປະເທດລາວເປັນດິນແດນທີ່ສວຍງາມ, ອຸດົມສົມບູນໄປດ້ວຍທຳມະຊາດທີ່ຫຼາກຫຼາຍ. ແຂວງຊຽງຂວາງມີຫຼາຍຊົນເຜົ່າດຳລົງຊີວິດຢູ່ຮ່ວມກັນ, ປະກອບດ້ວຍບັນດາແຫຼ່ງທ່ອງທ່ຽວທາງທຳມະຊາດ, ວັດທະນະທຳ ແລະ ປະຫວັດສາດ ອັນສ້າງສິ່ງຈູງໃຈໃຫ້ແກ່ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ສະຖານທີ່ທ່ອງທ່ຽວກໍຫຼາກຫຼາຍ ເຊັ່ນ ບໍ່ນ້ຳອຸ່ນ, ຖ້ຳປິວ, ວັດທາດຝຸ່ນ, ທົ່ງໄຫຫີນ ເປັນສະຖານທີ່ທ່ອງທ່ຽວອັນສຳຄັນ. ເມື່ອຍ່າງເຂົ້າໄປ, ທ່ານຈະຮູ້ສຶກໄດ້ເຖິງຄວາມຍິ່ງໃຫຍ່ຂອງວັດທະນະທຳອັນຮຸ່ງເຮືອງໃນອະດີດ. ພັດທະນາການທ່ອງທ່ຽວໃຫ້ມີຄວາມຍືນຍົງ ຕາມທິດສົ່ງເສີມການທ່ອງທ່ຽວທຳມະຊາດ, ປະຫວັດສາດ ແລະ ວັດທະນະທຳ, ເຮັດໃຫ້ແຂວງຊຽງຂວາງກາຍເປັນຈຸດໝາຍປາຍທາງການທ່ອງທ່ຽວ ລາວທ່ຽວລາວ, ເປັນພື້ນຖານໃນການເຊື່ອມຕໍ່ການທ່ອງທ່ຽວໃນພາກພື້ນ ແລະ ສາກົນ. ພັດທະນາ ແລະ ສົ່ງເສີມການທ່ອງທ່ຽວໃຫ້ກາຍເປັນຂະແໜງການເສດຖະກິດນຳໜ້າ, ຊ່ວຍໃຫ້ປະຊາຊົນມີວຽກເຮັດງານທຳ ແລະ ຫຼຸດພົ້ນອອກຈາກຄວາມທຸກຍາກ. ຍິນດີຕ້ອນຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ມາທ່ອງທ່ຽວ ແລະ ຢ້ຽມຢາມແຂວງຊຽງຂວາງ ໃນໂອກາດປີທ່ອງທ່ຽວລາວ 2018 ຢ່າງສຸດໃຈ. ເຈົ້າ ຕໍ່ໄປຂໍເປັນກຽດເຊີນນ້ອງສາວໝາຍເລກ 18 ຂຶ້ນສູ່ເວທີ ເພື່ອຈັບສະຫຼາກຄຳຖາມຈາກຄະນະກຳມະການ. ຂໍເປັນກຽດເຊີນ. ຂໍສຽງຕົບມືດັງໆ ຕ້ອນຮັບນ້ອງສາວໝາຍເລກ 18 ແດ່. ໝາຍເລກສຸດທ້າຍໃນຄ່ຳຄືນນີ້. ບາດນີ້ເພິ່ນຊິນັບທາງຫຼັງໄປເດີ ອັນດັບ. ເຈົ້າ ໝາຍເລກ 18 ໝາຍເລກສຸດທ້າຍໃນຄ່ຳຄືນນີ້ ຈົກສະຫຼາກຄຳຖາມໄດ້ຂໍ້ທີ 13. ຕັ້ງໃຈຟັງຄຳຖາມ. ເມືອງບອກໃນປັດຈຸບັນມີທັງໝົດຈັກບ້ານ? ເມືອງບອກປັດຈຸບັນມີທັງໝົດຈັກບ້ານ? ຂໍເຊີນນ້ອງນາງສາວຕອບຄຳຖາມ. ຂໍເປັນກຽດເຊີນ. ຂໍອີກເທື່ອໜຶ່ງເນາະ ສຳລັບຄຳຖາມຂໍ້ທີ 13 ເມືອງບອກໃນປັດຈຸບັນມີທັງໝົດຈັກບ້ານ? ເຈົ້າ ຂອບໃຈສຳລັບຄຳຖາມ. ນ້ອງເອງຂໍຕອບ. ກ່ອນອື່ນຂໍຮຽນປະທານ, ຮອງປະທານ ພ້ອມດ້ວຍຄະນະກຳມະການ. ເມືອງບອກມີທັງໝົດ 28 ບ້ານ. ຖືກບໍ່? ຂໍສຽງດັງໆແດ່ ຖືກບໍ່? ບໍ່ແມ່ນໄທ. ຮູ້ຈັກຮີດ 12 ຂອງ 14 ຮີດນີ້ຂອງກຽງ ເຮືອນຊານນ້ຳຕີຂອງແມ່ຍິງລາວເນາະ ແຕ່ລະນ້ອງແຕ່ລະນາງເດີ. ເຈົ້າ ຖ່າຍຮູບເປັນທີ່ລະນຶກ ອັນນີ້ຈະໄດ້ເອົາອອກໜັງສືພິມເດ້ນີ້ນະເນາະ ຍິ້ມງາມໆໂລດ. ປະມານອາທິດໜຶ່ງຈະໄດ້ອ່ານ. ເຈົ້າ ເນາະ ຍັງອີກວາລະໜຶ່ງເນາະ ຂໍໃຫ້ທ່ານບຸນເຮືອນລໍຖ້າ. ເຈົ້າ ທ່ານຜູ້ຊົມທີ່ເຄົາລົບເນາະ ທີ່ທ່ານຮັບຊົມຜ່ານໄປແລ້ວນັ້ນ ກໍແມ່ນພາບງານເທດສະການປະກວດງົວງາມຢູ່ທີ່ເມືອງໝອກ ແຂວງຊຽງຂວາງແຫ່ງນີ້. ຖືວ່າເພິ່ນຈັດຂຶ້ນເປັນປີທຳອິດເນາະ ແລະ ຈະຈັດເປັນບຸນປະເພນີໃນທຸກໆປີ ແລະ ຈະກຳນົດເອົາວັນທີ 9 ເຖິງວັນທີ 11 ເດືອນທັນວາຂອງທຸກໆປີ ເປັນງານບຸນປະເພນີປະກວດງົວງາມຢູ່ທີ່ເມືອງໝອກແຫ່ງນີ້. ພ້ອມດຽວກັນນີ້ເນາະ ໃນກິດຈະກຳຂອງມື້ນີ້ກໍຖືວ່າຍັງຈະມີການຫຼິ້ນກິລາ, ງານວາງສະແດງສິນຄ້າຂອງປະຊາຊົນບັນດາເຜົ່າ ແລະ ປະກວດນາງສາວງາມບັນດາເຜົ່າຢູ່ທີ່ເມືອງໝອກແຫ່ງນີ້ ແລະ ຍັງຈະມີການແຂ່ງຂັນງົວຊົນງົວຢູ່ສະຖານທີ່ແຫ່ງນີ້ນຳອີກ. ຖືວ່າການຈັດງານເທດສະການນີ້ຂຶ້ນ ກໍເພື່ອເປັນການສົ່ງເສີມການປູກຫຍ້າລ້ຽງສັດ, ການປູກຫຍ້າຖົມງົວໃຫ້ກັບປະຊາຊົນຢູ່ສະຖານທີ່ແຫ່ງນີ້ໄດ້ມີລາຍຮັບ ແລະ ສ້າງລາຍຮັບເຂົ້າສູ່ຄອບຄົວ ແລະ ລ້ຽງງົວສົ່ງຂາຍເພື່ອເປັນສິນຄ້ານຳອີກ. ກໍຖືວ່າເພິ່ນຈັດຂຶ້ນເປັນປີທຳອິດ ແຕ່ວ່າຈະຈັດເປັນບຸນປະເພນີໃນທຸກໆປີນັ້ນເອງເນາະ. ກໍຖືວ່າມື້ນີ້ທາງທີມງານຂອງພວກເຮົາກໍນຳພາບບັນຍາກາດ ແລະ ກິດຈະກຳຢູ່ໃນສະຖານທີ່ແຫ່ງນີ້ມານຳສະເໜີໃຫ້ກັບທ່ານໄດ້ຕິດຕາມຮັບເບິ່ງຮັບຊົມນຳກັນ ແລະ ດຳເນີນມາຮອດນີ້ ເວລາທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ກ່ອນຈະຈາກກັນໄປ ກໍຕ້ອງຂໍຂອບໃຈກັບພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຊຽງຂວາງ ທີ່ເອື້ອອຳນວຍຄວາມສະດວກ ແລະ ຂໍຂອບໃຈກັບລາວສະກາຍເວ ທີ່ໃຫ້ການສະໜັບສະໜູນດ້ວຍດີຕະຫຼອດມາ ແລະ ຂໍຂອບໃຈກັບສະມາຄົມຊື້ສັດຂາຍສັດແຂວງຊຽງຂວາງ ແລະ ໃນອາທິດຕໍ່ໄປເນາະ ທາງທີມງານຂອງພວກເຮົາຈະພາທ່ານໄປຮູ້ຈັກ ໄປສຳຜັດກັບສະຖານທີ່ທ່ອງທ່ຽວແຫ່ງໃດ ຕ້ອງຕິດຕາມໃນອາທິດຕໍ່ໄປ. ສຳລັບມື້ນີ້ ຜູ້ດຳເນີນລາຍການພ້ອມກັບທີມງານລາຍການກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດຕໍ່ໄປ ວັນ ແລະ ເວລາດີໆແບບນີ້. ສຳລັບມື້ນີ້ລາໄປກ່ອນ. ສະບາຍດີ. ເຈົ້າ ແມ່ນວ່າພິທີ